ແລ້ວກະມີເລື່ອງຂອງ one on one session ເນາະ ເປັນການປຶກສາ ແລ້ວກະມີເວີກຊັອບເນາະ ກະມີພີ່ເບິ້ນຈາກ TWF Agency ມານຳ ແລ້ວກະຊິເປັນ panel discussion ແດ່ ມີເວີກຊັອບແດ່ ມີອັນນ່າ keynote speaking ແດ່ເນາະ ໃນງານດຽວ. ຕອນນັ້ນແມ່ນເຮົາເຮັດ leader ນີ້ ມັນຈະກ່ຽວກັບ leadership ເນາະ ການຈັດການບໍລິຫານຕ່າງໆ ແລ້ວກະກົນລະຍຸດການວາງວິໄສທັດໃຫ້ກັບອົງກອນເນາະ. ຕອນນີ້ກະມີ one on one session ກັບຄຸນລະວິດນຳ ແລ້ວກະມີການເຮັດ networking ເນາະ ມີການໂອ້ລົມພົບປະສາຍບໍລິຫານເນາະ ແລ້ວກະສາຍເຮັດທຸລະກິດບໍຕ່າງໆ ສາຍຄົນເຮັດວຽກເນາະ ກະມາເຈີກັນໃນງານນີ້. ແລະ ນັ້ນກໍເປັນງານ CTC Laos ເນາະ ຄັ້ງທຳອິດເນາະ ໃນທີມ Leader 2025 ແລະ ເດືອນ 7 ນີ້ເນາະ ທ້າຍເດືອນນີ້ແມ່ນງານ CTC Laos Marketing 2025. ສະນັ້ນຢ່າລືມມາເຈີກັນເດີ ງານນີ້ຄັກອີ່ຫຼີເນາະ. ເຮົາພະຍາຍາມຕັ້ງໃຈຄັດສັນ speaker ຄັດສັນເນື້ອຫາໃຫ້ເຂົ້າກັບຄົນລາວ ແລ້ວກະຄິດວ່າໜ້າຈະເປັນປະໂຫຍດກັບຄົນບ້ານເຮົາໃຫ້ຫຼາຍສຸດເນາະ ເພາະວ່າມັນຈະມາພັດທະນາໃນເລື່ອງຂອງການເຮັດທຸລະກິດ ການເຮັດ marketing ຕ່າງໆເນາະ ຍົກລະດັບມາດຕະຖານຂອງການເຮັດວຽກຂອງພວກເຮົາໃຫ້ດີຂຶ້ນໄປຕື່ມເນາະ. ມາເຈີກັນທ້າຍເດືອນ 7 ນີ້.